ບຸນຊ່ວງເຮືອ. ໄດ້ຫຍັງແດ່ແມ່ລຸງ? ສາມໂຕແລ້ວ ໄດ້ເສື້ອສາມໂຕແລ້ວ. ລໍກ່ອນນະ ໄດ້ເກີບ. ມູລູດີໄດ້ຫຍັງແດ່ ມູລູດີນີ້? ຂາຍຫຼາຍອັນແລ້ວເນາະ ເສື້ອລາວ ເສື້ອລາວ ເສື້ອລາວ. ຄົນຫຼາຍ ຕູ້ກະເລາະ ຮ້ອນ ຄົນຫຼາຍ. 10 ໂລ 120,000. ຮະ? 120,000. ເຈົ້າສັ່ງເປັນໂລວະ? ເປັນໂລ 120,000 ແມ່ ໄມ່ໃຊ່ວ່າໂລໜຶ່ງ 120,000 ເອງ. ໂລ 120,000 ຄັບ. ນ້ອງກໍສັ່ງເປັນກິໂລແຫຼະ ລາຄາ ໂລ 120,000. ໂອ້ຍ ເກັບເງິນໃສ່ ໄປຢ່າງນີ້ເນາະ. ໄດ້ຫຼາຍສົມຄວນເລີຍນີ້ ເຄື່ອງກໍຄືວ່າໜັກຫຼາຍແລ້ວ ມາກັບຂ້ອງ ມາຢູ່ກ່ອນ. ເຂົ້າມາກິນຫຼາຍຢ່າງ. ໃຫຍ່ບໍ່? ມີເຄື່ອງເຮືອພັກຜ່ອນ. ເຄື່ອງເຮືອມັນເປັນເຮືອເຕັ້ນ. ມາບຸນຊ່ວງເຮືອ ມາກິນຢູ່ອາເຕັກ. ຢູ່ອິນເດຍເດ້. ຈະມີເກມຈະມາລອງມາ. ແມ່ຕູ້ຊິພາທ່ຽວວຽງຈັນຕໍ່ເດີພີ່ນ້ອງ. ອັນນີ້ແມ່ນມາບຸນຊ່ວງເຮືອເນາະ, ຫຼັງຈາກໄປເລາະທ່ຽວເບິ່ງເຂົາເຈົ້າຂາຍເຄື່ອງຢູ່ບຸນແລ້ວ ລະມັນຮູ້ສຶກວ່າມັນຮ້ອນຫຼາຍ, ເພິ່ນວ່າມາຍ່າງເອົາແອກ່ອນ, ພາກັນຊວນກັນຂຶ້ນຫ້າງເດີນີ້ພີ່ນ້ອງ, ມາເລາະຫ້າງເດີນີ້. ມາເລາະຫ້າງ ມາເບິ່ງເຂົາເຈົ້າຂາຍເຄື່ອງຂາຍຂອງເນາະ, ມາຍ່າງເອົາແອ ມາຍ່າງຕາກແອວ່າຊັ້ນຊະ. ດົນໆກໍຈັ່ງໄດ້ເຂົ້າມາວຽງຈັນເທື່ອໜຶ່ງ ເອົາເຕັມທີ່ເລີຍເນາະ, ເບິດມື້ເລີຍມື້ນີ້ ແຕ່ເຊົ້າຮອດຄ່ຳ. ຍ່າງເລາະໄປເລາະມາ ຫຼຽວຊ້າຍຫຼຽວຂວາໄດ້ບາດນີ້. ເລາະໆ ແມ່ຕູ້ພາເລາະຫ້າງ ໄປເບິ່ງດູເຂົາເຈົ້າຂາຍຫຍັງແດ່. ຫຼຽວໄປຫຼຽວມາ ຈັກຊິເອົາຫຍັງ. ຍັງບໍ່ມີອັນເອົາເທື່ອ ຍ່າງເບິ່ງກ່ອນພີ່ນ້ອງ. ອັນນີ້ກໍຄືວ່າມາເຫັນຂັນຕັກບາດງາມໆ ພຸ້ນນະ ເຫຼື້ອມຜິງໆ ພໍປານທອງຄຳເອົາໂລດ. ງາມແທ້ງາມວ່າ. ອັນນີ້ແມ່ນຂັນຕັກບາດເດ້ພີ່ນ້ອງ ຂັນແນວໃດກໍມີ. ເພິ່ນກໍຢາກໄດ້ເດ້ ຫາກບໍ່ກ້າຫັ້ນຊິຖາມລາຄາເບິ່ງ ຄືຊິແພງ. ງາມເດ້ພີ່ນ້ອງ ມີເປັນຄູ່ເປັນຄູ່ເລີຍເນາະ ມີຂັນຜູ້ຍິງຜູ້ຊາຍນຳ ຂັນດ່ຽວກໍມີ ຂັນແບບຫຼວງພະບາງກໍມີຢູ່ແຖວເທິງນັ້ນເນາະ ຂັນຫິ້ວນະ ແລ້ວກໍມີໂຖໂຊອີກເດ້. ງາມເຫຼື້ອມພິງໆເລີຍ ຂັນເງິນ ຂັນຄຳຍ້ອມສີຄຳຫັ້ນນາ ຂັນເງິນຍ້ອມສີຄຳ. ຖາມເບິ່ງຄູ່ໜຶ່ງເທົ່າໃດ 250 ໂດລາວ່າຊັ້ນ. ປາດທິໂທ ບໍ່ແມ່ນທຳມະດາເດ້ ຂະໜາດວ່າບໍ່ແມ່ນຂອງແທ້ແທ້ພີ່ນ້ອງ ເພາະວ່າມັນເປັນງານສີມືເດ້ ງານຫັດຖະກຳ ຫັດຖະກຳລາວ. ເບື້ອງນີ້ກໍງານສີມືຄືກັນເນາະ. ນີ້ ອັນນີ້ແມ່ນງານສີມືເບິດພີ່ນ້ອງ ເຂົາເຈົ້າຕີດ້ວຍມື ເຮັດດ້ວຍມື. ຂຶ້ນມາເທິງນີ້ລາຄາມັນກໍຢາກແພງເດ້ເນາະ ຊິຊື້ຫຍັງກໍບໍ່ເປັນຕາຊື້ ເລາະໄປເລາະມາຢູ່ວ່າຊັ້ນ. ເພິ່ນກໍພາກັນມາສະດຸດຕາກັບສາຍຄອງເງິນແຫຼະເນາະ ເພິ່ນຕີໂຊງາມໆພີ່ນ້ອງ. ແຕ່ລາຄານີ້ຟັງນີ້ຫູຫວີເລີຍ. ໄດ້ເບິ່ງເອົາກະມີແຮງ ໄດ້ເບິ່ງເອົາກະເປັນອາຫານຫູອາຫານຕາ. ດົນໆໄດ້ເຂົ້າມາວຽງຈັນເທື່ອໜຶ່ງ ເລາະໃຫ້ເຕັມທີ່ເລີຍແມ່ຕູ້. ຊິຈັບໆບາຍໆໄດ້ ຫາກບໍ່ຊື້ໄດ້ນີ້ພີ່ນ້ອງ ແພງເພິ່ນວ່າ. ໄປ ໄປ ຮອດສະອອນຂັນຕັກບາດນີ້ພີ່ນ້ອງ ມີແຕ່ຄູ່ງາມໆ ຢາກໄດ້ເດ້ເພິ່ນນະ. ໂຖນີ້ງາມເນາະພີ່ນ້ອງເນາະ ເຂົາເຈົ້າໂຊນີ້ມີແຕ່ແນວງາມໆ ມັນເປັນງານຫັດຖະກຳເດ້ ຫັດຖະກຳ ເຂົາເຈົ້າເຮັດດ້ວຍມື ຕີດ້ວຍມື. ເບື້ອງນັ້ນກະຊິແມ່ນແອບເຂົ້າ ແລ້ວກະຊິມີອັນຫຼາຍແນວເນາະ ເຄື່ອງຈັກສານ. ມາເບື້ອງນີ້ກະແມ່ນງານແກະສະຫຼັກເນາະ ງານຫັດຖະກຳຄືກັນພີ່ນ້ອງ. ການວາງສະແດງງານຫັດຖະກຳເຂົາເຈົ້າເນາະ ມີເບິດຊຸແນວ ແກະເປັນໂຕສັດ ແນວໃດກະມີ ແຕ່ຄວາມແພງນີ້ແພງເດ້ພີ່ນ້ອງ. ເຮົາກະໄດ້ແຕ່ເບິ່ງແຕ່ຫູ ດູແຕ່ຕາເນາະ ຊື່ນຊົມກັບຄວາມສາມາດຂອງເຂົາເຈົ້າ ເຮັດງາມຫຼາຍ. ອັນໂຊຊິແລ້ວຊິ້ນໜຶ່ງ ເຂົາເຈົ້າກໍໃຊ້ເວລາດົນເດ້ ເຂົາເຈົ້າແກະດ້ວຍມືພີ່ນ້ອງ ແກະເທື່ອລະໜ້ອຍລະໜ້ອຍ ຈົນເປັນຮູບສັດຮູບຄົນກໍມີເດ້. ນີ້ ຕອດປອດແຕດແປດ ເຂົາເຈົ້າມີຄວາມສາມາດ ຊົມເຊີຍເຂົາເຈົ້າເຮັດອອກມາງາມຫຼາຍ. ເຮັດເປັນຮູບພະຮູບຄົນກໍມີ ຮູບຜູ້ເຖົ້າ ຮູບຜູ້ເຖົ້າຈີນ ມີໜວດ ຖືພາຍນ້ຳເຕົ້າ. ອັນນີ້ແມ່ນຮູບຜູ້ເຖົ້າຈີນ ນີ້ ຍາວໄປຫັ້ນພຸ້ນເດ້ນີ້ພີ່ນ້ອງ. ແຕ່ລະຮ້ານ ແຕ່ລະຮ້ານກະອັນ ຮ້ານໃຜຮ້ານມັນເດ້ເນາະ ເຂົາເຈົ້າກະວາງສະແດງໄປຍາວໄປຫັ້ນພຸ້ນ. ອັນນີ້ແມ່ນໂຕປາ ເຂົາເຈົ້າເຮັດງາມໆ ສະອອນຢູ່ ຢາກໄດ້ຢູ່ ຫາກແພງ ກະສົມລາຄາຢູ່ ສ່ວນເຂົາເຈົ້າຊິເຮັດແລ້ວອັນໜຶ່ງໃຊ້ເວລາບໍ່ແມ່ນທຳມະດາ. ແກະເທົ່າຊິໄດ້ເນາະ ຄັນມີເງິນກະຢາກສົ່ງເສີມເຂົາເຈົ້າຢູ່. ຕູ້ຊື້ຕັ້ງອັນ ຫຍັງເອີ້ນຫຍັງ ເຂົາລືມແລ້ວ ຕັ້ງຫຍັງຂອງແມ່ ອັນນີ້ເຂົາເອີ້ນຕັ້ງຫຍັງ ເຂົາລືມແລ້ວເວີຍ ຕັ້ງຫວາຍ ຕັ້ງຫວາຍ ເທົ່າໃດແລ້ວແຫຼະ 300,000 ແມ່ 300,000 ແລ້ວ ຊິບໍ່ຊື້ເຂົາໄດ້ບາດນີ້ ຊິບໍ່ຊື້ເຂົາໄດ້ບາດນີ້ ຕູ້ນີ້ກໍໄດ້ ບໍ່ໄດ້ນະ ກໍຢາກຜັກຈັກ ຢູ່ແລ້ວແມ່ ຢືນແລ້ວແມ່ ຢືນແລ້ວ. ຕອນນີ້ເພິ່ນເມື່ອຍ ເພິ່ນເມື່ອຍແລ້ວ ຕອນນີ້ເພິ່ນເມື່ອຍແຮງ ໄປຕໍ່ເລີຍ ຊິພໍຊ່ຳນີ້ເພິ່ນວ່າກໍ ທາງນີ້ກໍທຳທຸລະກິດຕໍ່ເນາະ ມາທ່ຽວເພິ່ນກໍຍັງທຳທຸລະກິດຕໍ່ ເພາະວ່າເພິ່ນ